ລະວັງແກ້ງຄໍເຊັນເຕີ ອ້າງວ່າເປັນພະນັກງານໄຟຟ້າ ຖືກດູດເງິນໄປ 1,400,000 ກີບ. ບັນຫາແກ້ງຄໍເຊັນເຕີ ຫຼື ມິດສາຊີບ ຍັງແຜ່ລະບາດຢ່າງຕໍ່ເນື່ອງ, ມັນໄດ້ສ້າງຄວາມເສຍຫາຍໃຫ້ແກ່ສັງຄົມບໍ່ເວັ້ນແຕ່ລະວັນ. ເຫດການໃໝ່ໆໝາດໆລ່າສຸດ ເກີດຂຶ້ນໃນວັນທີ 1 ກໍລະກົດ 2025 ເຊິ່ງຜູ້ໃຊ້ເຟສບຸກທ່ານໜຶ່ງ ອອກຊື່ ຈຸລາພອນ ທອນຄຳ ໄດ້ໂພສເລົ່າເຫດການຖືກແກ້ງຄໍເຊັນເຕີຫຼອກໃຫ້ລົງທະບຽນ ແລະ ເງິນໃນບັນຊີຖືກດູດໄປ 1,400,000 ກີບ. ຜູ້ກ່ຽວໄດ້ເລົ່າວ່າ ເບື້ອງຕົ້ນ ແກ້ງຄໍເຊັນເຕີໂທຫາ ໂດຍອ້າງວ່າເປັນພະນັກງານໄຟຟ້າ ຈະມາປ່ຽນໝໍ້ໄຟໃຫ້ ພ້ອມທັງຂໍເບີວັອດແອັບນຳ. ຫຼັງຈາກນັ້ນ ເຂົາໄດ້ສົ່ງລິ້ງມາໃຫ້ ແລະ ແນະນຳໃຫ້ປ້ອນຂໍ້ມູນໃສ່ ເຊັ່ນ ເບີໂທລະສັບ, ບ້ານ, ເມືອງ, ແຂວງ, ເລກຜູ້ນຳໃຊ້ໄຟຟ້າ ແລະ ໃຫ້ສະແກນໃບໜ້າເພື່ອຢືນຢັນຕົວຕົນ. ຫຼັງປະຕິບັດຕາມຂັ້ນຕອນທີ່ຖືກແນະນຳສຳເລັດແລ້ວ, ເງິນໃນບັນຊີຂອງຕົນເອງກໍຫາຍກ້ຽງບໍ່ເຫຼືອຈັກກີບ. ພ້ອມທັງຝາກເຕືອນເປັນອຸທາຫອນ ເພື່ອບໍ່ໃຫ້ຕົກເປັນເຫຍື່ອພວກມິດສາຊີບ ຫຼືວ່າແກ້ງຄໍເຊັນເຕີ. ຫ້າມຫຼົງເຊື່ອພວກທີ່ໂທມາ ແລ້ວອ້າງວ່າພະນັກງານການໄຟຟ້າ ແລະ ຫ້າມປະຕິບັດຕາມເຂົາແນະນຳເດັດຂາດ. ທາງທີ່ດີທີ່ສຸດຄືປິດສາຍບໍ່ລົມນຳເຂົາເຈົ້າເລີຍ. ແລ້ວທ່ານເດ ເຄີຍພົບກັບມິດສາຊີບໃນຮູບແບບໃດແດ່ ແລະ ມີວິທີແນວໃດຈັດການກັບພວກເຂົາ?